ຊີວິດຫຼັງແຕ່ງງານ ຊີວິດນ້ອງລາຕີ ຊີວິດຫຼັງແຕ່ງງານ ຫຼັງແຕ່ງງານກໍມາເຜົາຖ່ານ ຫຼັງແຕ່ງງານກໍມາເຜົາຖ່ານເນາະ ທົດສອບຊີວິດ ທົດສອບຊີວິດພີ່ນ້ອງເອີຍ. ຫຼັງຈາກແຕ່ງງານແລ້ວ ໃຊ້ຊີວິດຄູ່ ປີປາຍ ປີປາຍແລ້ວເນາະ. ເອີຍ ນ້ອງໃພ້ກັບນ້ອງຊາຍກະສູ້ເອົານີ້ແຫຼະ ແມ່ນຫັ້ນແຫຼະເນາະ ອົດທົນພະຍາຍາມ. ຄືຄັນເວົ້າອັນນັ້ນກະ ຂ້ອຍກະຈົນນັ້ນ ເວົ້າເລື່ອງເອົາລູກເອົາເຕົ້າ ຂ້ອຍ 27 ປີພຸ້ນໃດ໋ຂ້ອຍນະ. ເອົານ້ອງເພວນີ້ 27 ປີ ເພິ່ນຫາກະ 18 19. ມັນກະບໍ່ໄດ້ສຳຄັນດອກພີ່ນ້ອງເອີຍເນາະ ເລື່ອງລູກເລື່ອງເຕົ້າ ຄັນຊີວິດເຮົາດີຂຶ້ນ ແນວໃດກໍໄດ້ ແມ່ນ ກໍດີຄົນລະແບບ ເອົາໄວກໍດີແນວໜຶ່ງ ເອົາຊ້າກໍດີແນວໜຶ່ງ ເຮົາກໍໄດ້ມີເວລາຟື້ນຟູຕົວເອງ ສ້າງຕົວເອງ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ເຂົ້າມາຫານ້ອງເຂີຍກັບນ້ອງສາວເນາະ. ປາໂທ້ ສະບາຍດີເດີນ້ອງລາຕີ. ສະບາຍດີເດີ. ໂດຍ ນີ້ແຫຼະພີ່ນ້ອງເອີຍ ຊີວິດຫຼັງແຕ່ງງານ ຊີວິດນ້ອງລາຕີ ຊີວິດຫຼັງແຕ່ງງານ ຫຼັງແຕ່ງງານກໍມາເຜົາຖ່ານ ຫຼັງແຕ່ງງານກໍມາເຜົາຖ່ານເນາະ ທົດສອບຊີວິດ ທົດສອບຊີວິດພີ່ນ້ອງເອີຍ. ຢ່າງເກັ່ງເຮົາກໍໄດ້ເຮັດເນາະ ບໍ່ເກັ່ງ. ແມ່ນ. ປາໂທ້ ກໍງາມຢູ່ໄດ໋ຖ່ານລາວກັນພີ່ນ້ອງເອີຍ. ມັນເປັນ ພາກັນໄດ້ຈັກສອບແລ້ວນີ້ຮະ? ປະມານ 10 ປາຍນີ້ແຫຼະ 10 ປາຍ. ເພາະວ່າຫາກະຂວາດວານນີ້ກໍມື້ນີ້ເດ້ ມື້ວານນີ້ຝົນຕົກແຮງ ຝົນຕົກເນາະ ຝົນຕົກແຮງເຕີບ. ມື້ຄືນນີ້ບໍ່ ພາກັນນອນໃສຊະຄືນນີ້ຮະ? ຢູ່ເທິງ ເທິງຫັ້ນບໍ່? ບໍ່ໄດ້ລົມ. ຍັງເຮັດຄືເກົ່າເດີພີ່ນ້ອງເອີຍ ນ້ອງລາຕີກັບສາມີເພິ່ນ. ປີໜຶ່ງກໍຈັກເດືອນແລ້ວລາຕີ? ຫຼັງຈາກແຕ່ງງານແລ້ວ ໃຊ້ຊີວິດຄູ່ ປີປາຍ ປີປາຍແລ້ວເນາະ. ໂດຍ ນີ້ແຫຼະພີ່ນ້ອງເອີຍ ຄອບຄົວຊຸມເຮົາກະເຮັດຖ່ານຄືເກົ່າ. ນ້ອງສາວ ອັນນີ້ຍັງອີກຈັກສອງສາມຄືນ ຈັກວ່າເບິດເນາະລາຕີ. ບໍ່ໄດ້ໃສ່ໝວກໃສ່ກຸບລາຕີນີ້ກໍໄດ້. ໄປໄວ້ພຸ້ນບໍ່ຖ່ານນະ? ແມ່ນ ເພາະວ່າມື້ຄືນນີ້ຝົນຕົກ. ມັນມີຫວ່າງຂັງເດ້. ນອນຢູ່ຕູບເກົ່າພຸ້ນແຫຼະພີ່ນ້ອງເອີຍ. ສອບໜຶ່ງ 40 ພັນບໍ່ ຫຼືວ່າຂຶ້ນລາຄາເລີຍ? ກະ 40 ເທົ່າເກົ່າ ເພາະວ່າວານນີ້ເພິ່ນມາຖາມຊື້ ແຕ່ວ່າຍັງບໍ່ທັນແລ້ວ ເພິ່ນກໍວ່າ 40 ຫັ້ນເດ້ ເພາະວ່າເພິ່ນກໍຊື້ໄປຂາຍຕໍ່ ເພິ່ນວ່າ 45 ເພິ່ນບໍ່ເອົາ. ຂີ້ໝຸ່ນມັນນີ້ເອົາໄວ້ດັງບໍ່? ຝົນຕົກຮຳ. ເບິດ ເກັບບໍ່ທັນ. ສະບາຍແນວໜຶ່ງພີ່ນ້ອງເອີຍ ກະຄັນວ່າຕົກຄຶມໆເນາະ ການເຮັດຖ່ານນີ້ກະ ເຮົາກະຊິໄດ້ຖ່ານໝຸ່ນໄດ໋ພີ່ນ້ອງເອີຍ. ຖ້າຕົກຕະຫຼອດບໍ່ຢຸດບໍ່ຢັ້ງ ແບບຕົກລິນຫັ້ນນະ. ເອົ້າ ຊ່າງວ່າແທ້. ໃສ? ອ້າວ ໄປໃສບາດນີ້? ໂອ້ ໃຫຍ່ອີ່ຫຼີ. ຕໍ່ ຢູ່ໃສ? ໂອ້ ໂຕບັກໃຫຍ່ນີ້ ນີ້ໆໆ ໂອ້ ໂອ້ ພີ່ນ້ອງເອີຍ ໂອ້ໆໆ ດຽວນີ້ມັນຊິຂຶ້ນມາຫາແລ້ວນີ້. ຊ່ວງນັ້ນກໍຈົນວ່າເນາະ ຍໍຂາເບິດຄືນ. ຖອກອອກ ຖອກອອກ. ຝົນຕົກເມື່ອຄືນນີ້ ປານ້ອຍກະສອບ. ອັນນີ້ຕີມັນນີ້ ນີ້ເຂົ້າປ່າແລ້ວເດ້ຫະ. ຄົບນີ້ ໂອ້ ບໍ່ອັນນັ້ນ. ກ້ອນນັ້ນນະໃຫຍ່ກວ່ານີ້. ສະບາຍດີເດີ ແຫຼມເດີ. ໂດຍ ສະບາຍດີ. ໂດຍ ຜູ້ຊ່ອຍ ແຮງເຈັບແລ້ວແບບນີ້ ຜູ້ຊ່ວຍ ພາກັນໄປຫາຂອງກິນ ເພິ່ນວ່າມື້ຈ່ອຍມັນບໍ່ໄດ້ ບໍ່ມີຊ້ຳພີ່ນ້ອງເອີຍ ວ່າຊິໄປຊ່ອນລູກຄວກ ຝົນຕົກແຮງ. ຝົນຕົກແລ້ວນ້ຳມັນອອກນອກ ແມ່ນ ວັງມັນໃຫຍ່ແລ້ວມັນກໍກະຈາຍຢູ່ ມັນຊ່ອນບໍ່ ຈົນນ້ຳຢຸດພຸ້ນເດ້ບັດນີ້. ແມ່ນ. ເຮົາກໍເລີຍວ່າມາແວ່ພີ້ ເອົາໄວ້ນີ້ກໍໄດ້ເນາະ ໄວ້ຫັ້ນແຫຼະ ອັນນັ້ນ ໄວ້ແຕ່ໂຕບໍ່ໃຫຍ່ ກັດເຮົາ. ໂອ້ຍ ຊ່ຳນີ້ຕອດຂ້ອຍນັ້ນຈົນໄຫ້ໄດ້ຊ່ຳນີ້. ໃສ ດັກແດກ ເອົາທ່ຽວນະຍັງຈື່ໄດ້ຢູ່ ພັນປານນີ້ໄດ໋ ອັນເຫັນເຈົ້າເກັບ ເພິ່ນກໍວ່ານະ ບ່າວເກັ່ງນະ ຖ້າໃຫ້ລາຕີເນາະແມ່ເນາະ ແຕ່ເຮົາປະໄວ້ ບ່າວເກັ່ງນະ ຖ້າໃຫ້ລາຕີເນາະແມ່ເນາະ ເຮົາປະໄວ້ໃນໃສ ໂຕນີ້ອາດຕາກຝົນຢູ່ໃນນີ້ ບໍ່ ຝົນຕົກແລ້ວມັນບໍ່ມີບ່ອນ ກະເປົາໜ່ວຍເທົ່າໃດ 2000 ບໍ່ ດຽວນີ້ຫະ ສອບລະພັນ ພີ່ນ້ອງເອີຍ 2000 ຖ້າຫາໄປຊື້ຢູ່ບ່ອນ ແຕ່ອັນນີ້ເປັນສອບເກົ່າເພິ່ນ ສອບເກົ່າເພິ່ນໃສ່ມາແລ້ວ ແຕ່ເຮົາເຮັດກັບລາຕີ ອັນເຜົາຖ່ານແຕ່ສະໄໝແຕ່ກ່ອນຫັ້ນ ຄັນບໍ່ທາໃສ່ໜ້ານີ້ບໍ່ຄັກ ສາວແຫຼມເອີຍ ຕ້ອງທາຖ່ານໃສ່ໜ້າ ແມ່ນ ກ່ອນສ່ຳນີ້ກໍພໍດີດາວ ລົງຄລິບແລ້ວບໍ່ມື້ນີ້? ລົງແຕ່ເຊົ້ານີ້ ລົງແຕ່ເຊົ້ານີ້ ເຮັດວຽກແລ້ວກໍບໍ່ໄດ້ພາກັນ ໂດຍ ເພາະວ່າເຮົາເຮັດວຽກກັບພີ່ນ້ອງ ເຮົາຕ້ອງບໍ່ໄດ້ຖ່າຍແຕ່ອັນເກົ່າເນາະ ຕ້ອງໃຫ້ມັນມີແນວຄືບໜ້າ ເຮົາຈັ່ງຖ່າຍ ເຮັດວຽກແລ້ວກໍຢ່າງອື່ນ ຖ້າໄປຖ່າຍວ່າຢ່າງອື່ນອີກຫັ້ນນະ ແມ່ນ ຖ້າຖ່າຍອັນເກົ່າມັນກໍຊິບໍ່ຄັກປານໃດ ເພາະວ່າມັນກໍຊິເປັນແບບຊ້ຳ ແຕ່ກໍຕ້ອງເຮັດຖ່ານໄປນຳ ພີ່ນ້ອງເອີຍ ຄືຮູ້ແຫຼະ ເປັນວຽກຄືກັນ ຍອດວິວເຮົາມັນກໍບໍ່ໄດ້ດີເນາະ ຕ້ອງເຮັດ ຕ້ອງຫາເຮັດແນວເສີມ ຄືເຮົາເຮັດຖ່ານນີ້ແຫຼະ ຢູ່ເຮືອນນີ້ກໍຢ້ານບໍ່ພໍກອງ ສົງໄສຊິໄດ້ໄປຫາມາຕື່ມອີກ ມັນຍັງໜ້ອຍດຽວ ຍັງບໍ່ຫຼາຍ ໄມ້ເຮົາເກັບເອົາແລ້ວມັນກໍຢາກແບບນີ້ພີ່ນ້ອງ ແຕ່ມັນກໍບໍ່ເຖິງຂັ້ນວ່າໝຸ່ນເນາະ ພໍດີງາມ ພໍດີດັງ ສ່ວນຫຼາຍຫັ້ນເຂົາກໍບໍ່ມັກກ້ອນໃຫຍ່ເນາະ ມັນຫຼຸດ ກ້ອນໃຫຍ່ ແມ່ນຫັ້ນແຫຼະ ເພາະວ່າໃສ່ລົດໄຖໄປນີ້ບົກລົງຫຼາຍເຕີບ ແມ່ນ ໄມ້ເຮົາເກັບເອົາມັນກໍຊິລວມ ເຮົາບໍ່ໄດ້ຄັດເລືອກເອົາເດ້ ແຕ່ສ່ວນຫຼາຍບັດເວລາດັງຈະໄປຖູກໃຫ້ກ້ອນສ່ຳນີ້ແຫຼະ ແມ່ນ ຈະພໍດີງາມ ແຕ່ວ່າກ້ອນໃຫຍ່ກໍຄືມັນແບບມັນງາມໃນຕາຊື່ ປ້າເພິ່ນກໍມາຊ່ອຍ ເປັນຈັ່ງໃດນ້ອງໄພ້? ບໍ່ວ່າເກັບຖ່ານໃສ່ນ້ອງໄພ້ຂ້ອຍນະມີຂໍ້ຫ້າມ ເປັນຫຍັງ? ຫ້າມເກັບເອົາຂີ້ເຫຍື້ອໃບຕອງເທົ່ານັ້ນ ຫ້າມເກັບ ຕອນນັ້ນເພິ່ນເກັບເອົາຂີ້ເຫຍື້ອ ບໍ່ ສົມມຸດໃບໄມ້ໃບຕອງນີ້ຫ້າມໄດ້ແບບນີ້ ບໍ່ໃຫ້ເອົາເຂົ້າ ມັນບໍ່ງາມ ໂຍເນາະ ເຮົາກໍໄປລຳຄືນ ໄປຈື່ໄດ້ ຄັນແບບ ຄັນແບບຈຳໄດ້ ເຮົາກໍພັດທະນາເດ້ ແມ່ນຫັ້ນແຫຼະ ແຕ່ຜູ້ຊື້ໄປເພິ່ນກໍ ເອົາເນາະ ມັນກໍເນາະ ມັນກໍເຫັນແບບຄືມັນບໍ່ສະອາດ ບໍ່ງາມ ຄືເຮົາຊື້ເຂົ້າໄປຄືກັນ ລາງເທື່ອພັດມີຮອດຂີ້ເຫຍື້ອໃບຕອງ ອ້າ ຮ້ອນອີ່ຫຼີພີ່ນ້ອງເອີຍ ຮ້ອນຈັກໜ້ອຍເນາະ ອີກຈັກມື້ສອງມື້ຊິພາກັນລຸຍຫາເຫັດພີ່ນ້ອງເອີຍ ຄິດໄວ້ນອນບໍ່ຫຼັບ ຄິດໄວ້ຢູ່ ຕົກແຮງເນາະຄືນນີ້ກໍໄດ້ ຈັກບໍ່ຮູ້ເມື່ອ ແຮງໄດ໋ ຂ້ອຍນັ້ນຝົນຕົກເທື່ອໃດນະ ຂ້ອຍຮູ້ເມື່ອກູເທື່ອ ປະມານບ່າຍໂມງຫຼື 2 ໂມງ ຄັນບໍ່ຊິຕື່ນມາແລ້ວຂ້ອຍເຫັນ ຂ້ອຍລຸກມາເບິ່ງອັນຜັກຂ້ອຍ ໃບມັນເປື້ອນຫັ້ນນະ ຄືຊິແມ່ນນ້ຳອັ່ງເຕັມເລີຍບໍ່ຈັກ ຕົກແຮງ ນ້ຳຫຸ້ງ ໃນເທິງນີ້ກໍນ້ຳຈົນເຕັມ ເອີຍ ນ້ອງໄພ້ກັບນ້ອງຊາຍກະສູດເອົານີ້ ແມ່ນຫັ້ນແຫຼະເນາະ ອົດທົນພະຍາຍາມ ຄືຄັນເວົ້າອັນນັ້ນກະ ຂ້ອຍກໍຈົນນັ້ນ ເວົ້າເລື່ອງເອົາລູກເອົາເຕົ້າ ຂ້ອຍ 27 ປີພຸ້ນໃດ໋ຂ້ອຍນະ ເອົານ້ອງເທວນີ້ 27 ປີ ເພິ່ນຫາກະ 18 19 ມັນກໍບໍ່ໄດ້ສຳຄັນດອກພີ່ນ້ອງເອີຍເນາະ ເລື່ອງລູກເລື່ອງເຕົ້າ ຄັນຊີວິດເຮົາດີຂຶ້ນ ແນວໃດກໍໄດ້ ແມ່ນ ກໍດີຄົນລະແບບ ເອົາໄວກໍດີແນວໜຶ່ງ ເອົາຊ້າກໍດີແນວໜຶ່ງ ເຮົາກໍໄດ້ມີເວລາຟື້ນຟູຕົວເອງ ສ້າງຕົວເອງໄປນຳ ເອົາໄວກໍໄດ້ປຽບກໍຄືລູກໃຫຍ່ກ່ອນ ແມ່ຍັງໜຸ່ມ ພໍ່ຍັງໜຸ່ມບໍ? ແມ່ຍັງໜຸ່ມ ພໍ່ຍັງໜຸ່ມ ນັ້ນແຫຼະ ເວົ້າເລື່ອງລູກເລື່ອງເຕົ້າ ບຸນໃຜບຸນມັນ ຜູ້ລ້ຽງງ່າຍກໍງ່າຍບໍ ຫຼືວ່າຈັ່ງໃດ? ຜູ້ລ້ຽງງ່າຍກໍງ່າຍ ຜູ້ໃດກິນເຫື່ອກິນແຮງນະກໍໄດ້ກິນ ຜູ້ບໍ່ໄດ້ ສ່ຽງເນາະ ກໍບໍ່ໄດ້ກິນ ກໍບໍ່ຕ້ອງຫວັງຫຍັງຫັ້ນນະ ເຂົາໃຫຍ່ນະພໍບໍ? ເຂົາໃຫຍ່ແລ້ວກໍພໍ ພໍແຕ່ເຂົາລ້ຽງຕົວເອງກຸ້ມ ກໍໄປໄປ ໂອ້ ຄາດຫວັງນຳເຂົາຫຼາຍດອກ ເອົານຳຄົນນຳໃດສອງຄົນ ໂອ້ ກໍຍັງຊິເອົາຢູ່ບໍ່ເຈົ້າ? ໂອ້ຍ ມັນກໍບໍ່ໄດ້ຄິດ ທັນໄດ້ຄິດເລີຍເດ້ ທັນໄດ້ຄິດຊ້ຳ ບໍ່ໄດ້ຄິດຢາກເອົາເລີຍ ມັນຍາກ 50 ຄັນເຖິງຂັ້ນວ່າມັນຫຼອນມາອີ່ຫຼີ ມັນຢາກມາຢູ່ນຳອີ່ຫຼີເລີຍ ຈັ່ງເອົາ ຄັນວ່າໃຫ້ຕັ້ງໃຈເອົານີ້ຍັງບໍ່ ຍັງບໍ່ພ້ອມຕິ ຍາກ ບໍ່ມີຜູ້ເອົາຊ່ອຍ ເອົາແຕ່ໄກບ້ານ ຍາກ ວົ້າໃສ່ຂ້ອຍຢູ່ ເອົາຜູ້ດຽວ ມັນສ່ຽງ ເຂົາວ່າ ສ່ຽງ ຂ້ອຍກໍວ່າຄັນວ່າຫຼາຍຄົນກໍບໍ່ໄດ້ກິນແຮງກໍມີຄືກັນເນາະ. ແມ່ນຫັ້ນແຫຼະ. ຜູ້ດຽວກໍແລ້ວແຕ່ຊິເປັນ ເພິ່ນດີກໍບຸນເຮົາ ບໍ່ດີກໍຕາມພາສາແນວເບິ່ງບໍ່ເຫັນອະນາຄົດ ລາງຄົນຜູ້ດຽວກໍໄດ້ກິນເຫື່ອກິນແຮງ. ຄົນວ່າ ໂອ້ຍ ບໍ່ມີລູກ ຈັ່ງວ່າເນາະ ຕາຍໄປໃຜຊິເອົານ້ຳໃຫ້ກິນວ່າຊັ້ນ ເຈົ້າເອີຍ. ບາງຄົນລູກ 10 ຄົນກະຍັງບໍ່ເບິ່ງແມ່ກໍມີເນາະ. ນຳບຸນວາສະໜານີ້ແຫຼະພີ່ນ້ອງເອີຍ. ເພື່ອເຂົາກັບຄອບຄົວເຂົາ ແລ້ວກໍ ແມ່ນ. ເອົາຜູ້ດຽວ ເນາະ ລາຕີ. ລາຕີບໍ່ເຫັນສໍ້ພີ່ນ້ອງເອີຍ ເຮັດຖ່ານຄູ່ມື້ງຸບໆຢູ່. ດີລະເຫັນນ້ອງເຮັດອັນນີ້ ດີກວ່າເຮົາບໍ່ເຮັດ. ອັນນີ້ເບື້ອງຫຼັງເດ້ພີ່ນ້ອງ ມາບໍ່ໄດ້ບອກເລີຍເດ້ ມາຄິດວ່າຊິມາແບບເຊີໄພ ເຂົາເຮັດຫຍັງຊຸມນີ້ຫັ້ນນະ ຄິດວ່າເຂົານອນຢູ່ຊະດອກ. ໃຫ້ໄປມາເບິ່ງດູຫາ ເຫື່ອໄຫຼໄຂ່ຍ້ອຍ. ເຕົານີ້ກັບເຕົາກ່ອນນີ້ ເຕົາໃດໃຫຍ່ລາຕີ? ເຕົານີ້ນັ້ນໃຫຍ່ຢູ່ ແຕ່ວ່າໄມ້ມັນຊິນ້ອຍ. ໄມ້ນ້ອຍເນາະ. ແມ່ນ ແລ້ວກໍໄມ້ບໍ່ອັນນັ້ນປານໃດ. ເຕົາກ່ອນໄດ້ຈັກເປົາ? ເຕົາກ່ອນນະໄດ້ 70 ເພາະວ່າໄມ້ມັນໃຫຍ່ເດ້. ບໍ່ພໍມີເຜົາເຕົານັ້ນນະໄດ້ 94 ເນາະພີ່ນ້ອງ. ໄດ້ 94 ສອບ. ໄມ້ເຮົາເຜົານຳ. ເງິນກໍຖ້າວ່າເຮົາຂາຍແບບບາດດຽວຫັ້ນນະ ກໍຊິໄດ້ປະມານ 4-5 ລ້ານນີ້ແຫຼະພີ່ນ້ອງເອີຍ. ແຕ່ວ່າມັນບໍ່ໄດ້ບາດດຽວເນາະເອື້ອຍແຫຼມ. ແມ່ນ ມັນຂາຍເທື່ອລະສອງສາມສອບພີ່ນ້ອງເອີຍ ແລ້ວເຮົາກໍອັນນັ້ນບໍ່ໄດ້ ກັບເພິ່ນໄໝ້ ເພິ່ນກໍບໍ່ໄດ້ໄໝ້ບາດດຽວນະ ຄືແບບຊີ້ແຫຼະ. ຄ່ຳຈັກໜ່ອຍເພິ່ນກໍຫົດນ້ຳແຫຼະພີ່ນ້ອງ ຫົດນ້ຳ. ຝົນຕົກແຮງພັດປຽກພີ່ນ້ອງເອີຍ ຊຶມທາງລຸ່ມນີ້ ນ້ຳເຂົ້າມາທາງລຸ່ມ ຂະໝຸ່ນບາດນີ້. ສະບາຍແນວໜຶ່ງ ສະບາຍທີ່ວ່າຄັນຝົນຕົກໜັກໆກະ ເຮົາຊິບໍ່ໄດ້ຫົດພີ່ນ້ອງເອີຍ ແຕ່ວ່າໝຸ່ນຖ່ານເຮົານະ ເພາະວ່ານ້ຳຊຶມພື້ນ. ແຕ່ຄັນວ່າຊ່ວງແບບແລ້ງຫັ້ນນະ ຖ່ານງາມ ແຕ່ວ່າຍາກຫົດພີ່ນ້ອງເອີຍ. ລາຄາກໍຍັງຄືເກົ່າ ຫາກສ່ວນຫຼາຍເພິ່ນກໍຍັງຢາກຕໍ່ຢູ່ເດ້ ລາຄານີ້ກະ ລາຄາ 40 ພັນນີ້ກະຕໍ່ພີ່ນ້ອງເອີຍ. ໃສ່ສົມພະສັ້ນ ເສື້ອກັນສັ້ນ ນີ້ເລີຍ. ລົດຈົກ ລົດຈົກບໍ່? ບໍ່ໄດ້ວ່າ ມືນະບາດເບິດເລີຍພີ່ນ້ອງເອີຍ. ລົດຈົກຄັນນັ້ນນະໄວ ມາ ໄວ ຈະເບິ່ງວ່າແບກກິນໝາກກະທັນ ລົດຈົກ. ຄວາມງາມ ຄວາມງາມຢາດບໍ່? ຄວາມງາມຢາດ. ເຮັດແລ້ວລະຢາກໄປໂລດໄດ໋ບາດນີ້. ຝົນຕົກທີນີ້ຄືເຫຼືອອີກປະມານສອງມື້ນີ້ ເຫັດແຫຼະເນາະ. ໝຸ່ນປ່າເຫັດພຸ້ນແຫຼະພີ່ນ້ອງເອີຍ. ເຫັນຂ່າວອັນເພິ່ນເອົາລົງອັນຄລິບເບຍຢູ່ໄທນີ້ ແມ່ປ້າອັນລາວຢູ່ໄທ ລາວມີກົກວິກນະ ສວນກົກວິກນະ 40 ໄຮ່ບໍ່ ຫຼືວ່າ 400 ໄຮ່. ບໍ່ໄດ້ ຄັນຖ້າວ່າຕົ້ນຢູຄານີ້ພີ່ນ້ອງ ຖ້າວ່າມັນໃຫຍ່ແຮງອີ່ຫຼີມັນກໍບໍ່ມີ. 40 ໄຮ່ນະບັດນີ້. ແມ່ນ ແບບ ແຕ່ເຫັດອອກຫຼາຍນະ ລາວເປີດໃຫ້ຄົນເຂົ້າໄປເກັບນຳ ຄົນລະ 100 ບາດນະ. ບາງມື້ລາວກໍໄດ້ເປັນພັນ ຫຼືວ່າ 7-8 ພັນ ໝື່ນກໍມີ ຫຼັກພັນຂຶ້ນໄປ. ເບິ່ງຂ່າວ ຂ່າວສົດ ຂ່າວສົດ. ແຕ່ລະລາວກໍເກັບໄປຂາຍນຳນີ້ແຫຼະ ຖົງລະ 50 ບາດ ລາວຕົ້ມຂາຍ. ໄປເບິ່ງໃນໂທລະສັບ ປ້າ ກົກວິກຫຼາຍອີ່ຫຼີໂລ ຄົນຜູ້ເຂົ້າໄປເກັບກະຄຸ້ມຄ່ານະ ຮ້ອຍເດີ. ໃສ່ເບິ່ງດູຫາ. ຂາຍວິກກໍໄດ້ເງິນອີກ ຂາຍກົກຢູຄາກໍ ຖ່ານຂາວກວ່າ ຖ່ານຂາວກວ່າຄົນ. ທີ່ມັນລຸໃສ່ແລ້ວນີ້ມັນເປັນສີຂາວ ລຸພາກັນໄປຫາເຫັດ ຂາດເຄິ່ງ ໄປແລ້ວບໍ່ຫາເຫັດນະ. ບໍ່ ຕອນນັ້ນຫັ້ນເດ້ ແລ້ວມັນຂາດເຄິ່ງ. ເຫັດກໍຢາກຫາ ຖ່ານກໍຢາກເຮັດ. ໃໝ່ໆນີ້ ຫາກໍບໍ່ໄດ້ຂາຍ ເຫັດກໍກິນນຳ ຫາເພື່ອຖ່ານລຸ ຊື້ກິນມັນບໍ່ແຊບ ແລ້ວມັນບໍ່ໄດ້ຫຼາຍ. ເພາະວ່າເຫັດເຮົາກິນຕະຫຼອດ ເຮົາກໍຂາຍ ເຮົາກໍໄດ້ເງິນພີ່ນ້ອງເອີຍ. ສົມມຸດວ່າເຮົາຂາຍເຫັດ ເຮົາກໍຊື້ປາເນາະ ປາກະ ເຮົາກິນປາທຳມະຊາດຫຼາຍ ເຮົາກໍກິນປາທູບາດນີ້. ແຕ່ວ່າແຊລມອນນີ້ເຮົາຊິບໍ່ເຄີຍກິນດອກພີ່ນ້ອງເອີຍ. ແຫຼມ. ປ້າ ຂ້ອຍນະບໍ່ເຄີຍກິນອີ່ຫຼີເດ້. ເຈົ້າເຄີຍຢູ່ໄທ ເຈົ້າເຄີຍໄດ້ກິນບໍ່? ລືມລົດຊາດບໍ່ ບໍ່ເຄີຍກິນຢູ່ ແຕ່ ໄປໄທນີ້ ເປັນສາວກຸງເທບ. ສາວກຸງເທບບໍ່? ເອີ ຊົນບູລີຜູ້ໃດ? ຈັກວ່າຊົນບູລີ. ຂ້ອຍເບິ່ງຢູ່ໃດໃນຄລິບເຈົ້ານະ. ຊົນບູລີນະ ແຖວອັນ ຕົວຄລິບອັນນັ້ນເດ້ ຄລິບຄັນສົມຜັກຫັ້ນເດ້. ດອນຫົວລໍ ເຂົາເອີ້ນແຖວນັ້ນ ເຂົາຢູ່ ຊື່ບ້ານຄືຢູ່ເຮົາ ບ້ານເຮົາເນາະ ດອນຫົວລໍ ແຕ່ວ່າຂຶ້ນກັບຊົນບູລີຫັ້ນແຫຼະ. ເອີ ບໍ່ທຳມະດາເນາະ ໄປຮອດຖອກຮອດໄທພຸ້ນເດີພີ່ນ້ອງ ຊຸມເຈົ້າ ແຫຼມ ດອງແຫຼມນີ້. ໄປແລ້ວແຕ່ກີ້ 7 ເດືອນພຸ້ນ ໄປນຳໂຮງງານ. ເອົາ ເກີດລູກແລ້ວກໍບໍ່ໄດ້ໄປແລ້ວບັດນີ້. ຂີ່ລົດບໍ່ໄປນະ? ຂີ່ຍົນ. ປ້າ ເອົາຈ້າງຍົນໃຫ້ໄດ້. ເຈົ້ານະຂຶ້ນຮອດຍົນບໍ່ແຫຼມ? ອັນນີ້ຕົກຍົນ. ແຕ່ກີ້ນັ້ນແຫຼະ ແຕ່ກີ້ເຂົາຈ້າງໃຫ້ບໍລິສັດເຈົ້າ. ເທົ່າໃດຫະ? ມັນກໍບໍ່ສ່ຳນີ້ເນາະ. ມັນກໍບໍ່ແພງຄືດຽວນີ້. ຈັກເທື່ອແລ້ວເຈົ້າຂຶ້ນເຄື່ອງເຮີແຫຼມ? ສາມເທື່ອ. ສາມເທື່ອ. ໄປສາມລົງສາມເທື່ອ. ໄປ ຄັນເຮົາມາເອງນີ້ ຂີ່ລົດມາກໍໄດ້ ມີລົດເຫຼືອງມາຮອດມຸກດາຫານພີ້. ໂດຍ ເຈົ້າຂຶ້ນຢູ່ໃສຕອນນັ້ນຫະ? ຂຶ້ນຢູ່ລາວເຮົານີ້ກໍໄປປາກເຊ ແລ້ວໄປລົງຢູ່ອັນສຸວັນນະພູມ ໄປເຫັນສະໜາມບິນສຸວັນນະພູມ ປ້າໂທ້ ກະລຶ້ງມືໃຫຍ່ກະດອກກະເດຍ. ສາມເທື່ອພຸ້ນເດີພີ່ນ້ອງເອີຍ ບໍ່ທຳມະດາເດ້ ດອງບ່າວພາມີນີ້ ຂຶ້ນຮອດເຄື່ອງພຸ້ນ. ແຕ່ສະໄໝເພິ່ນໄປຝຶກຫັດແຕ່ກີ້ບໍ? ສະໄໝເພິ່ນເປັນໄວລຸ້ນແຕ່ກີ້ພີ່ນ້ອງເອີຍ ເຮັດໂຮງງານ ບຸກເບີກ. ເປັນຈັ່ງໃດຂຶ້ນນະເອື້ອຍແຫຼມ? ຂຶ້ນເຄື່ອງນະເປັນຈັ່ງໃດ? ອັນຜູ້ເປັນໂລກຫົວໃຈນະ ຢ້ານຫົວໃຈຢາກວາຍພຸ້ນແຫຼະ. ບາດລົງກັບບາດຂຶ້ນ. ສ່ວນຫຼາຍຫັ້ນບໍ່ ຕົກໃຈບໍ່? ຕົກໃຈແຕ່ບາດລົງກັບບາດ ເອີ. ປ້າ ລະຕີຮຸບເລີຍພີ່ນ້ອງເອີຍ ຮຸບກໍຕ້ອງເຮັດມືຫ່າງໆເນາະ. ແມ່ນນີ້. ເອີ ເບິ່ງໃສ່ເບິ່ງດູຫະ ໂອ້ ລະຈົກຮຸບກ່ອນ ມັນເວົ້າຮຸບກໍຕ້ອງເຮັດມືຫ່າງໆ. ຍາມຊິຂຶ້ນກໍຊິເປັນລົມພຸ້ນແຫຼະ ຍາມລົງກໍຊິໄດ້ ຍົນຈັກ ພານ້ອງໄຜ່ຈະໄປຂີ່ນີ້ກວ່າຈັກເທື່ອ. ເອີຍ ທາງ ຈ້າງໄປຢູ່ເດີ. ບໍ່ມີເງິນຈ້າງ ບໍ່ມີເງິນຈ້າງຂາຍົນ. ແຕ່ກີ້ໃຫ້ເຈົ້າໄປນຳໂຮງງານບໍ່? ຈ້າງໃຫ້ຫົກຄົນໄປນຳກັນ. ເອີ ໂຮງງານຢູ່ອັນນີ້ແຫຼະ ຫຼັກ 9 ນີ້ ຫຼັກ 9 ນີ້ແຫຼະ. ຕະຫຼາດໂລກນີ້ບໍ່? ແມ່ນ ຫົກຄົນຜູ້ຍິງ. ແລະຄົນເຮົາມັນກໍຜ່ານອີ່ຫຍັງມາຫຼາຍເນາະພີ່ນ້ອງ. ແມ່ນ ເອື້ອຍແຫຼມແຫຼະ ຜ່ານມາຫຼາຍ. ໂດຍ ພໍດີຫາເງິນປະຢັດຄືໃດ ໄປຢູ່ພຸ້ນກໍໂຮມມັນ. ເຈົ້າເຮັດວຽກຫຍັງແຕ່ກ່ອນຫະ? ເຮັດງານແຫຼະ ເຮັດງານສາຍໄຟ. ຖ້າລະມີຄອບ ແຕ່ຖ້າລະມີຄອບຄົວເນາະ. ແມ່ນ ສາຍໄຟລົດໃຫຍ່ ລົດ ເອີ ມັນກໍຮູ້ໄດ້ພີ່ນ້ອງເອີຍ. ແລ້ວກໍກັບມາກໍເພິ່ນມາສອນຄົນລຸ້ນນ້ອງລົງມາກໍລຸ້ນຢູ່ ຂ້ອຍເລີຍສອນງານເຂົາ ຈັ່ງໄດ້ ຂ້ອຍຈັ່ງໄດ້ອອກນີ້ນະ. ໄປນຳກັນຫົກຄົນເດ້ ບັດນີ້ມາແລ້ວເຂົາກໍເປີດຮັບຄົນງານເຂົ້າມາບັດນີ້. ບັນໂດ ຊື່ບໍລິສັດໄປ. ບັນໂດ. ບັນໂດເດນເຊນໄທແລນ. ບັນໂດຫຍັງເກາະ? ບັນໂດເດນເຊນ. ບັນໂດເດນເຊນໄທແລນ. ອະມະຕະນະ ຢູ່ອະມະຕະເຂົາເອີ້ນ ມັນເປັນນິຄົມໂຮງງານຫຼາຍໆ ເບິ່ງໂຮງງານຢູ່ຫັ້ນ. ຫຍິບແລ້ວບໍ່ລາຕີ? ຫຍິບແລ້ວບໍ່? ກະເປົາວ່າຊິບໍ່ທໍ່ກັນປານໃດ. ບໍ່ຮູ້ບໍ່ເງິນເດືອນເທົ່າໃດ? ເທົ່າໃດເງິນເດືອນນະ? ເງິນເດືອນເຂົ້າໂຮງງານຕອນລຸ້ນຂ້ອຍລະ 900,000 ກີບຈັ່ງໃດ. ໄປຮອດພຸ້ນຕິ? ແຕ່ວ່າມັນມາລວມເງິນໂອທີ. ເອີ ກ່ອນກໍ 800,000 ເທົ່ານັ້ນ. ເງິນຂັ້ນຕ່ຳລາວເຮົາແຕ່ກີ້ສ່ຳນັ້ນບໍ່? ຄືບໍ່ຫາໝວກຫາກຸບໃສ່ແດ່ຕິ? ມັນແດດນະ. ບໍ່ໄດ້ຫ່ວງໜ້າເນາະ ອັນນີ້ຮະ. ໜ້າຜາກເຫຼືອມມາມາບ. ເພິ່ນສ້າງພູມຄຸ້ມກັນ ກິນມາດູຕິ ໜາວນະ. ບໍ່ໃຫ້ໃສ່ ບໍ່ໄດ້ໃສ່. ໝວກນີ້ເອົາໄປນຳສອງອັນນີ້ ເຈົ້າກໍໄດ້ໃສ່ເບິດສອງອັນ. ເບິ່ງເຂົ້າກ່ອງຕິດກ່ອງກໍເຊົາແລ້ວ. ໃສ່ຟິນເຕີ ຕັດເອງເດ້. ເຕັມແລ້ວ. ຊື້ຊ່ວຍນ້ອງລາຕີນີ້ເດີພີ່ນ້ອງເດີເນາະ ຜູ້ໃດກໍໄດ້. ຖ້າວ່າໃຜຢູ່ລາວເຮົາກໍຊື້ອຸດໜູນ ຝາກອຸດໜູນແດ່ເດີພີ່ນ້ອງ. ຊ່ວງນີ້ກະຂາຍຍາກໆ ແດ່ໜ້ອຍໜຶ່ງພີ່ນ້ອງເອີຍ. ບາດນີ້ສົມມຸດ 40,000 ເຮົາໄປສົ່ງໃຫ້ເນາະ ເພື່ອນ້ຳມົກນ້ຳມັນອີກພີ່ນ້ອງ. ຖ້າໃຜມີພີ່ນ້ອງຢູ່ລາວ ເຮົາກໍຝາກຊື້ຊ່ອຍແດ່ເດີພີ່ນ້ອງເດີ. ເພິ່ນຄອມເມັນບອກຢູ່ຝັ່ງໄທ ໂດຍ ແພງຢູ່ເນາະທ່ານ. ຢູ່ຝັ່ງໄທສອບໜຶ່ງ 300-400 ເນາະ. ບ້ານເຮົານີ້ເທົ່າໃດນີ້ຫາ 30 ບາດບໍ່ ຫຼື 60 ບາດເນາະ ແມ່ນບໍ່? ຄືເຮົາກໍແຖວເຂດແຖວວຽງຈັນນະ ກໍຊິແພງໃນແຖວເຮົາເດ້. ຢ່າງບໍ່ໄດ້ກໍຈັກສອບລະ 70-80 ບາດກໍຍັງໄຄພີ່ນ້ອງເອີຍ. ຢູ່ວຽງສອບລະ 50-60 ແສນເດ້ ເມືອງໃຫຍ່ເນາະ. ໂດຍ ເອົາເຮັດໄປຫັ້ນແຫຼະ. ເພິ່ນອັນເອົາຖ່ານໄວ້ຢູ່ໃນພຸ້ນພີ່ນ້ອງເອີຍ. ປ້າ ຕູບເອື້ອຍສານີ້. ບ່ອນແມ່ຕູ້ນອນ. ຖ່ານເພິ່ນ ສອງ ສີ່ ຫົກ ແປດ 10 12 ພີ່ນ້ອງ 11 12 ສອບ. ນ້ອງສາວມານອນຢູ່ເທິງພີ້ແຫຼະພີ່ນ້ອງເອີຍ ເຝົ້າຖ່ານ. ຊ່ວງນີ້ກໍປັ່ນປ່ອງກັນເນາະ ເຮັດວຽກຕ່າງຄົນຕ່າງໃຊ້ຊີວິດພີ່ນ້ອງເອີຍ. ຫຼັງຈາກເພິ່ນມີຄອບຄົວແລ້ວກໍຍັງໃຊ້ຊີວິດຄືເກົ່າພີ່ນ້ອງເອີຍ ແບບຂອງເຮົານີ້ແຫຼະເນາະ. ເອື້ອຍສາ ຊັກເຄື່ອງ. ສະບາຍດີເດີເອື້ອຍສາເດີ. ໂດຍ ປ້າ ມາໃສ່ແຟັບຫຼາຍແທ້ອັນນີ້. ຫຼາຍ ມັນເປັນຟອງ ເປັນຟອງຕິ. ຄືວ່າໄປຫາຮັບຈ້າງອັນ ອີຫຍັງກໍວານນີ້ຫະ? ຫວ່ານເຂົ້າ ຫວ່ານເຂົ້າ ຫວ່ານເທົ່າໃດຫະ? ບໍ່ໄດ້ຫວ່ານນະ ໄປຄາວດຽວນີ້ ໄປຄາວດຽວ 2 ຊົ່ວໂມງ ເພິ່ນໃຫ້ 80 ພັນ. ໃສສະ ອ້າຍໄປໃສສະ? ເພິ່ນໄປເຮັດວຽກ ເຮັດວຽກລະຕິ. ເຮັດວຽກຫຍັງເອີຍສາ? ເຮັດໂຄງຫຼັງຄາ. ໂອ້ ເຮັດໂຄງ ເປັນລູກກຳມະກອນນີ້ລະຫວາ? ເອີ ໂດຍ ເຮັດໄປ ບໍ່ໄດ້ຮົ່ວລະຫວາ ມຸງໃໝ່ນີ້ຫະ? ບໍ່ ບໍ່ໄດ້ຮົ່ວ. ຄັນບໍ່ລົມນີ້ກໍບໍ່ເປັນຫຍັງດອກເນາະ. ບັດນີ້ຫັ້ນປ່ຽນໄມ້ໃໝ່ແລ້ວພີ່ນ້ອງເອີຍ. ເພິ່ນນອນຢູ່ພຸ້ນເລີຍບໍ່ ອ້າຍເພິ່ນນະ ຫຼືວ່າມາຄ່ຳແລ້ວມາບໍ່? ຄ່ຳແລ້ວກໍມາ. ເອີ ແຄມຂອງ ແຄມຂອງພຸ້ນຕິ. ເອີ ພີ່ນ້ອງເອີຍ ຕູບນີ້ຍັງນອນໄດ້ຢູ່ໃດ໋. ບັດຊ່ວງລົມແລ້ວເຂົາຊິກ້ານອນຢູ່ບໍ່ນີ້ຮະ? ມື້ນີ້ອອກມາຄຸ້ມເຕົາຖ່ານພີ່ນ້ອງເອີຍ. ອອກມາກັບເອື້ອຍແຫຼມ ມາເບິ່ງນ້ອງສາວກັບນ້ອງເຂີຍເຮັດວຽກ. ມັນບໍ່ໄດ້ແລ້ວ ລອງກ່ອນ. ໂອ້ຍ ມັນຫຼາຍມື້ແລ້ວ ລາວສອນກໍໄດ້ ມືທົດລອງໄດ້ ແມ່ຈອຍ. ງວດໜ້າຝົນຕົກງວດນີ້ ແລ້ວງວດໜ້າກໍມັນກໍໄຂ່ອີກ ແລ້ວກໍໄດ້ອີກແລ້ວ. ທາງນັ້ນຢາແລ້ວບໍ່? ຍັງແຫຼະ. ມັນແດດ ເລັບເອົາຊື່ ນ້ອງໄຜ່ຖາມວ່າຄືບໍ່ເອົາຖ່ານເມືອດັງບໍ່ ແຕ່ວ່າຟືນຂ້ອຍບໍ່ໄດ້ດັງ ຟືນຂ້ອຍຫຼາຍແລ້ວ. ນີ້ຂີ້ໝຸ່ນມັນນີ້ກໍຮຸບເມືອດັງກໍໄດ້. ເອົາໄປດັງກໍໄດ້ ແຕ່ດົນ ໆ ສອບໜຶ່ງກໍໄວ້ກຸ້ມບັກດົນໆໜຶ່ງ ບໍ່ໄດ້ຄ່ອຍເຮັດກິນ. ເອົາມານະ ສອບໃຫຍ່ໆ ບໍ່ໃຊ່ປຸ້ນຫັ້ນເດ້ ເຂົາມາຫ່ອນນຳ. ເອົາ ບາງທີມີແນວປີ້ງເດ້ ກໍຄັກເດ້ ເອົາປີ້ງໃສ່ ຄັນໄດ້ດັງຖ່ານແລ້ວກໍລຶ້ງແລ້ວຂ້ອຍນະ ກໍລືມຟືນ ມັນຮ້ອນ ເກັບໄວ້ ດັງຟືນເອົາຈົນມັນເບິດ. ມາ ມັນ ລູກເຮົາເລມອນໄດ້ ຄືຫຍັງກໍ ເລມອນ ຄືລູກເຮົາກຳລັງຊິອອກ ເລມອນ. ຕົກລົງ ມາຊ້າໆ ໄດ້ສອງຄົນບໍ່? ແມ່ນ ມັນບໍ່ງາມ ມັນບໍ່ແຂງແຮງ ຄອດກ່ອນກຳນົດ. ເພິ່ນເວົ້າວ່າມັນຄອດກ່ອນກຳນົດ. ມີສອງໂຕອີ່ຫຼີບໍ່ໝານະ? ເອົ້າ ອີ່ຫຍັງກະ ກໍແປກ ແຕ່ວ່າມັນໂຕນ້ອຍໆເນາະ ມັນອອກມານະ ມັນນ້ອຍໆໜຶ່ງໄດ໋. ບໍ່ ແມ່ກະທ້ອງທັນໃຫຍ່. ຈັກໂຕຫະ? ບໍ່ໄດ້ເຫັນທ້ອງມັນເນາະ ແຕ່ວ່າມັນຄອດກ່ອນກຳນົດອີ່ຫຼີບໍ່ຈັກ. ຄືຄົນເລີ່ມບໍ່ແຂງແຮງ ແຕ່ວ່າມັນແລ່ນຫຼາຍ ມັນໄປເກັ່ງ ໄປເກັ່ງໂພດເນາະ. ມັນໂຕນ້ອຍໆ ມັນອອກມາກໍໄດ້. ຫຍິບໄວ້ແລ້ວເນາະ ບາດນີ້ລາຕີ ຫຼືວ່າມີບ່ອນໄປສົ່ງແລ້ວບໍ່? ອັນ ຫຍິບໄວ້ກ່ອນ ເພາະວ່າຕອນແລກນັ້ນຖາມເພິ່ນ ເພິ່ນກໍວ່າຊິເອົາ. ເອົາກະເປົາຈາກຮ້ານເພິ່ນນັ້ນ ແຕ່ວ່າເຮົາຖ້າໄດ້ຫຼາຍກ່ອນຈັ່ງ ກໍພໍໄດ້ຂາຍຢູ່ເນາະ. ແມ່ນ ເພາະວ່າ ແຕ່ວ່າໄປສົ່ງເຂົາແມ່ນບໍ່? ມັນໃກ້ໆໜຶ່ງ ເຮົາກໍເລີຍໄປສົ່ງ ເພາະວ່າໃນບ້ານເຮົາເອງເດ້. ມັນມີບ່ອນໄວ້ຢູ່ເລີຍບໍ່ພາວ ມີເອົາຂຶ້ນ. ແມ່ນແຫຼະ ເພາະວ່າເພິ່ນເຄີຍຊື້ຊ່ອຍ ເຮົາກໍໄປສົ່ງເພິ່ນ. ຖ້າວ່າຖ້າໃຫ້ເພິ່ນມາຊື້ຢູ່ພີ້ມັນກໍຍາກແດ່ ຝົນຕົກນີ້ເນາະ. ຮ້ອນເລີຍ ຢືນໃຫ້ມັນຖືກ. ລາຕີກວາດເອົາເລີຍພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ປ້າພາມີກໍຊິໄດ້ຈົບຄລິບກ່ອນເນາະ. ຝາກເປັນກຳລັງໃຈໃຫ້ນ້ອງລາຕີແດ່ເດີພີ່ນ້ອງເອີຍ. ຝາກອຸດໜູນຖ່ານແດ່ເນາະ ເຈົ້າຂອງແບຣນ ເຈົ້າຂອງແບຣນ ແບຣນຖ່ານ ຜະລິດເອງຈຳກັດຜູ້ດຽວເນາະ ລາຕີເນາະ. ໂດຍ ໄປ ສະບາຍດີເດີນາງເດີ. ສະບາຍດີ.